ເອີ້ນໃສ່ອີ່ປູເບິ່ງ. ນີ້ ເອີ້ນໃສ່ອີ່ປູເບິ່ງ. ເອີ້ນໄດ້ໄໝ? ເອີ້ນແຮງໆ. ໄປ ໄປ ໄປ. ທີ່ຮູ້ດີວ່າເຂົາເຈົ້າຊິເອົາໄວ້ອີກຫ້ອງໜຶ່ງຕອນແລງນະ. ເອີ ໄປ ຂຶ້ນ ຂຶ້ນ ຂຶ້ນ. ພາເດັກໆຂຶ້ນອະນຸ. ໄປລູກ ຂຶ້ນ ຂຶ້ນ. ທ່ຽວຊົມ ທ່ຽວຊົມ. ນ້ຳຖ້ວມວຽງຈັນນະລູກ ນ້ຳຖ້ວມອະນຸ ປີ 1966 ເດ້. ອໍ ທາງລົງລູກ ອັນນະ. ໄປ ມາ ມາ ລົງມາ ແຄມາ ແຄມາ. ຂຶ້ນ ຂຶ້ນ ຂຶ້ນ. ໂອ້ ຫ້ອງນີ້ກວ້າງນະລູກເນາະ ຫ້ອງນີ້ເນາະ. ຂຶ້ນພີ້ລູກ. ອັນນີ້ຮອດຊັ້ນຫົກແລ້ວນີ້ລູກ ຊັ້ນຫົກແລ້ວນີ້. ຮະ? ເອີ ຊັ້ນສີ່ຫວາ ຊັ້ນສີ່ເນາະ ນີ້ເດ້ ຮອດຊັ້ນສີ່ແລ້ວ. ປູບໍ່ເຫັນ. ມາຄອຍກ່ອນລູກ ມາຄອຍກ່ອນຢູ່ພີ້ ເຖິງບໍ່? ອ້າວ ຖະໜົນລ້ານຊ້າງ. ໄປ ໄປ ບໍ່ຂຶ້ນເດີ ບໍ່ຂຶ້ນເດີລູກ ໄປ ລົງມາ. ທ່າທີຫ້າແລ້ວ. ວ້າວ ທ່ານີ້ ຫ້ອງນີ້ບໍ່ມີຫຍັງເລີຍ. ໄປ ຂຶ້ນ ຂຶ້ນ ຂຶ້ນ. ວ້າວ ງາມ ງາມ ງາມ. ມາໄຫວ້ພະແມ່ລູກ ນີ້ເດ້ພະ ຮ້ານພະ. ວ້າວ ວ້າວ. ເດັກນ້ອຍທີ່ມາທັດສະນະສຶກສາ ເຈົ້າວ່າທັດສະນະສຶກສາ. ເອີ ງາມບໍ່ລູກ ງາມບໍ່? ງາມ ມີຮູບດາວນຳ ໂຕ ຈຳປາຮູບລາວ. ຢູ່ໃນນ້ຳພຸຫັ້ນຫວາ? ແມ່ນ. ມັນບໍ່ອອກ. ງາມທີ່ສຸດເລີຍນະລູກເນາະ. ເຮົາຍັງບໍ່ໄດ້ລົງໄປນະ. ເອີ ລົງແລ້ວອັນນັ້ນນະ. ວ້າວ ອີກແລ້ວ. ອັນນັ້ນໂຮງຮຽນ ອັນນັ້ນໂຮງຮຽນທີ່ເຂົາເຈົ້າສຶກສາວ່າຊັ້ນ ຈຳບໍ່ໄດ້. ໄປກັນຕໍ່ ຊັ້ນທີ 7. ຊິຂຶ້ນອີກບໍ່ລູກນີ້? ປາດໂທ້ ສູງແທ້ຫວາ. ໄປໆ ຄ່ອຍໆເດີ. ໂອ້ຍ ລູກເພິ່ນບໍ່ໃຫ້ຂຶ້ນນີ້ເດ້ ເພິ່ນຕັນໄວ້. ເພິ່ນກຳລັງສ້າງ. ເອີ. ສ້າງໃໝ່. ໂອເຄ ໂອເຄ ບໍ່ຂຶ້ນກໍບໍ່ຂຶ້ນ. ໂອ້ຍ ຢູ່ນີ້ມັນເຢັນດີເວີຍລູກ ຢູ່ນີ້ມັນເຢັນດີເວີຍ. ມາເບິ່ງວິວຂ້າງນີ້ໄວ້. ຫ້ອງວ່າການປົກຄອງເມືອງ ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ຄັກບໍ່ລູກ? ໄດ້ຫ້ອງນ້ຳບໍ່? ຖ້າໄປຫ້ອງນ້ຳເມື່ອກີ້ນີ້ເດ້. ນີ້ເຂົາເຈົ້າກຳລັງກໍ່ສ້າງຢູ່ນີ້. ເອີ. ເຂົາເຈົ້າຊິເຮັດທາງລົງນັ້ນ ເຂົາເຈົ້າຊິເຮັດຫຍັງຫັ້ນນະ? ເຂົາເຈົ້າກໍຊິເຮັດນ້ຳພຸນ້ຳພິຊັ້ນແຫຼະ. ເຂົາເຈົ້າຍັງບໍ່ເປີດ. ແມ່ນ ເຂົາເຈົ້າ ອັນນີ້ເຂົາເຈົ້າເປີດ. ເດ້ ລູກເຫັນໂຮງແຮມເມືອງວຽງຈັນ. ເອີ. ເມື່ອກີ້ເຫັນໂຮງແຮມເມືອງ ໂຮງແຮມວັງແທ່ງ ເມືອງແທ່ງ. ໄປ ລົງຫວາ? ຫຼືວ່າມາຊົມວິວດ້ານນີ້ກ່ອນລູກ ມາຊົມວິວດ້ານນີ້ກ່ອນ. ເດ້ ວິວດ້ານຫໍຄຳນີ້ນະ ຖະໜົນລ້ານຊ້າງ ບ່ອນເກົ່າ. ອັນນີ້ທາງຫຼັງ. ວິວຕົວເມືອງນະຄອນຫຼວງວຽງຈັນ. ທາງລົງ ມາເບິ່ງຂ້າງນີ້ ໄປເບິ່ງຂ້າງນັ້ນຕໍ່ ຂ້າງຄັນໄດ. ອັນນີ້ເຮົາໄປແລ້ວ ໄປແລ້ວ ໄປແລ້ວ. ໄດ້ຢູ່ໃກ້ເດ້ລູກ. ວິວດ້ານນີ້ເປັນ ສຽວ ສຳນັກງານນາຍົກ ສູງດີ ລັດຖະມົນຕີ. ເອີ ເດ້. ມີລົດຫຍັງນະ ລົດກໍ່ສ້າງນຳ. ກໍ່ສ້າງແລ້ວນະ ຊິງາມ. ນີ້ພໍ່ ພຸ້ນ ເຫັນຕຳຫຼວດທາງພຸ້ນບໍ່? ອັນນີ້ເປັນຄັ້ງທີສອງ. ຄັ້ງທີສອງທີ່ລູກໄດ້ມາຫວາ? ແມ່ນ. ເດ້ໆໆ ຫຍັງ? ເອີ ມັນ ຕົວນັ້ນນະ ຕົວນັ້ນແຫຼະ ເຂົາຈະຂຶ້ນໄປໄດ້. ມັນບໍ່ປອດໄພລູກ ແລ້ວເພິ່ນບໍ່ໃຫ້ຂຶ້ນ ມັນສູງເກີນ. ໄປລົງ ບາດນີ້ລົງໄປ. ໂອເຄ ຊົມລະ.